ການນຳພາກລັດຮ່ວມກິດຈະກຳປູກຕົ້ນໄມ້ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດຄົບຮອບ 45 ປີ ແລະ ວັນເດັກນ້ອຍສາກົນຄົບຮອບ 101 ປີ. ຕອນເຊົ້າວັນທີ 30 ພຶດສະພາ 2025 ກະຊວງປ້ອງກັນຄວາມສະຫງົບໄດ້ຈັດກິດຈະກຳປູກຕົ້ນໄມ້ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດຄົບຮອບ 45 ປີ ແລະ ວັນເດັກນ້ອຍສາກົນຄົບຮອບ 101 ປີ ໂດຍໄດ້ຈັດຂຶ້ນຢູ່ບໍລິເວນສະໜາມມ້າ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ໃຫ້ກຽດເຂົ້າຮ່ວມ ໂດຍມີທ່ານນາງ ປານີ ຢາທໍ່ຕູ້ ຮອງປະທານປະເທດ, ມີຄະນະນຳຂັ້ນສູງຈາກກະຊວງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບໄດ້ກ່າວວ່າ ການສ້າງຂະບວນການປູກຕົ້ນໄມ້ໃນຄັ້ງນີ້ ແມ່ນເປັນການສະເຫຼີມສະຫຼອງສອງວັນທີ່ມີຄວາມໝາຍສຳຄັນ ຕິດພັນກັບການສ້າງຂະບວນການຕ້ອນຮັບກອງປະຊຸມສາມຂັ້ນ ແລະ ກອງປະຊຸມໃຫຍ່ຄັ້ງທີ 6 ຂອງພັກ ກະຊວງປ້ອງກັນຄວາມສະຫງົບ ທີ່ຈະໄຂຂຶ້ນໃນມໍ່ໆນີ້. ພ້ອມທັງເປັນການປູກຈິດສຳນຶກໃຫ້ແກ່ນາຍ ແລະ ພົນຕຳຫຼວດ ກໍຄືສັງຄົມ ໄດ້ເຂົ້າໃຈຮັບຮູ້ເຖິງຄວາມໝາຍຄວາມສຳຄັນຂອງຕົ້ນໄມ້, ພ້ອມກັນປົກປັກຮັກສາຊັບພະຍາກອນປ່າໄມ້ໃຫ້ມີຄວາມຍືນຍົງ ແລະ ອຸດົມສົມບູນ, ຂຽວງາມ, ສາມາດນຳໃຊ້ໄດ້ຍາວນານ. ສຳລັບຕົ້ນໄມ້ທີ່ນຳມາປູກແມ່ນໄມ້ອຸດສາຫະກຳ ເຊັ່ນ ໄມ້ດູ່, ໄມ້ແຕ້ ແລະ ອື່ນໆ, ໂດຍໄດ້ປູກໃສ່ອ້ອມບໍລິເວນພາຍໃນເດີ່ນສະໜາມມ້າ. ແລະ ໃນວັນດຽວກັນ ຢູ່ທີ່ຫ້ອງວ່າການສູນກາງພັກກໍໄດ້ຈັດກິດຈະກຳປູກຕົ້ນໄມ້ເຊັ່ນດຽວກັນ, ເຊິ່ງນຳໂດຍທ່ານ ວັນໄຊ ແພງຊຸມມາ ຮອງຫົວໜ້າຫ້ອງວ່າການສູນກາງພັກ.